ທ່ານ ສີຈິ້ນຜິງ ເດີນທາງຮອດນະຄອນຫຼວງຮ່າໂນ້ຍ ເພື່ອຢ້ຽມຢາມຫວຽດນາມທາງລັດຖະກິດ. ຕອນທ່ຽງວັນທີ 14 ເມສາ 2025 ຜ່ານມາ, ທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ, ປະທານປະເທດຈີນ ໄດ້ເດີນທາງດ້ວຍເຮືອບິນພິເສດຮອດນະຄອນຫຼວງຮ່າໂນ້ຍ ສສ ຫວຽດນາມ, ໂດຍຕອບສະໜອງຕາມຄຳເຊີນຂອງທ່ານ ໂຕ ເຣິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ແລະ ທ່ານ ເລືອງ ເກືອງ ປະທານປະເທດຫວຽດນາມ ເພື່ອເຄື່ອນໄຫວຢ້ຽມຢາມຫວຽດນາມທາງລັດຖະກິດ ໃນລະຫວ່າງວັນທີ 14 ຫາວັນທີ 17 ເມສາ 2025 ນີ້.